ສ້າງຂົວເປເລ ຂົວເຫຼັກ ຂ້າມນ້ຳຫອຍ ລະຫວ່າງຄຸ້ມໃຕ້ຄຸ້ມເໜືອ ບ້ານນາຫີນ ເມືອງແກ່ນທ້າວ ແຂວງໄຊຍະບູລີ ໂດຍນຳໃຊ້ທຶນຂອງລັດ ແລະ ປະຊາຊົນ. ມື້ນີ້ແມ່ນຕີແບບ ທີ່ວ່າຍັງຄ້າງຍັງດ້ານໜຶ່ງ ເບື້ອງນັ້ນສຳເລັດຮຽບຮ້ອຍ ເທປູນສຳເລັດ. ມື້ອື່ນນີ້ຈະໄດ້ລົງມືເທໃຫ້ສຳເລັດມື້ດຽວ. ມື້ນີ້ຕິດແບບໃຫ້ມັນສຳເລັດ. ນຳໜ້າພາທາງແມ່ນນາຍຊ່າງທາ ຜູ້ເສື້ອສີຂາວໆນັ້ນເດີ. ກຳມະກອນມາຊ່ວຍສອງສາມຄົນ ເປັນສີ່ກັບຊ່າງ. ເຂົ້າໄປ ເຂົ້າໄປ. ຄົບວະເນຍ ມື້ນີ້ນະ ມີແຕ່ວຽກສ້າງ. ມື້ນີ້ເອົາກຳມະກອນແຮງງານປະຊາຊົນມາໃສ່ ມີແຕ່ສີ່ທ່ານ. ຫົວໜ້າລາວເສື້ອສີຂາວ.